ຄັນຟ້າຝົນບໍ່ຕົກນີ້ສາມທິດ ເອີຍ ສາມທິດ ຄັນສອງທິດ ຄັນຟ້າຝົນຕົກນີ້ ໂອ້ ມັນຕົກດີແບບມື້ນີ້ນີ້ ບໍ່ຢາກປານໃດແລ້ວ. ແມ່ນ ໂອ້ ຕົກແຮງເຕີບໄດ໋ກີ້ນີ້ເນາະ. ແມ່ນໆໆ ອັນນີ້ກໍຍັງຕົກຍິບຍັບຢູ່. ຊ່ວງທິດກ່ອນອ້າຍໄປລົງມາກໍຕົກບໍ່? ຍັງມາຜິດນະ. ຕົກແບບບໍ່ໄດ້ຂໍ ບໍ່ໄດ້ແຮງສ່ຳນາ. ເອີ ມັນມານຳອ້າຍລົງມານີ້ຊະເນາະ. ແມ່ນ ແມ່ນ ກໍຕົກຢູ່ ບາງທີກໍຕົກຕອນເຊົ້າບໍ ຫຼືໄປຕົກຕອນແລງກໍມີຕົກຄືກັນ ແຕ່ວ່າຊິບໍ່ໄດ້ຄ່ອຍຕົກດຸ ແລ້ວກໍຕົກບໍ່ແຮງຄືມື້ນີ້ຫັ້ນລະ ແປັບດຽວໜຶ່ງກໍເຊົາ. ສະບາຍດີ ສະບາຍດີ ສະບາຍດີທ່ານຜູ້ຊົມ ພົບພໍ້ກັບບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ມື້ນີ້ລົງມາອັບເດດການເຮັດຮົ້ວກຳແພງບ້ານນ້ອງຕຸ່ນ. ລົງມາປຶບ ຝົນຕົກປັບ ໂອ້ ຈັ່ງແມ່ນຕົກໄດ້ຕົກດີເລີຍ. ມາອັນບ້ານນ້ອງຕຸ່ນມື້ໃດນີ້ ບ້ານນ້ອງຄູນນີ້ ໄດ້ເຮັດວຽກຢູ່ພີ້ ຕົກຕະຫຼອດເລີຍຝົນ ຕົກດີອີ່ຫຼີ. ໂອ້ ມື້ກ່ອນກໍບໍ່ໄດ້ຕົກເດ້ທ່ານຜູ້ຊົມ ມາມື້ນີ້ກໍຕົກ ຕົກແຮງຈົບເຈືອເດ້. ພຸ້ນ ໂອ້ ຕົກແຮງອີ່ຫຼີນີ້. ມື້ກ່ອນບໍ່ໄດ້ຕົກ ແດດຈັ່ງປ້າງຢູ່ເນາະ ແດດກໍອອກຢູ່ຫັ້ນເດ້ ຝົນຕົກ. ຟ້າກໍຄຶ້ມໆເນາະ. ແມ່ນໆ ທ້ອງຟ້າຄຶ້ມໆໜ້ອຍດຽວ ຝົນຕົກແລ້ວ. ຕັ້ງເສົາຍັງທັນໄດ້ແລ້ວຊ້ຳ. ອັບເດດໃຫ້ເບິ່ງອີກມື້ໜຶ່ງເນາະທ່ານຜູ້ຊົມເນາະ. ຖືວ່າທາງເຂົ້າມາຫຍັງ ທາງເຂົ້າເຮືອນນ້ອງຕຸ່ນນີ້ສຳເລັດເສັດສິ້ນເປັນທີ່ລຽບຮ້ອຍແລ້ວ. ເທພື້ນເຕັມເບິດເນາະ ເຮົາກໍເທໃຫ້ມັນສະຫຼົບມາທາງນີ້ໜ້ອຍໜຶ່ງ ເວລາຝົນຕົກກະນ້ຳຈະໄດ້ໄຫຼເຂົ້າໄປທາງສວນ ຫຼືວ່າມີຮ່ອງເດ້ ມີຂຸມຢູ່ນີ້ເດ້ທ່ານຜູ້ຊົມນີ້ ຂຸມຢູ່ນີ້ ມີຂຸມລະເບີດແຕ່ເກົ່າພຸ້ນແຫຼະເນາະ. ຝົນຢຸດຕົກແລ້ວ ຊ່າງເພິ່ນເຮັດຕໍ່ລະ. ຈັບບົວຈັບຂອບຫຍັງກໍຈະປະມານນີ້ແຫຼະທ່ານຜູ້ຊົມເນາະ. ໃສ່ເຫຼັກກໍຈະປະມານນີ້. ໂອ້ ແລ້ວດຽວກັນເລີຍເນາະ. ທຳອິດຕອນແລກວ່າຊິເຮັດເປັນສອງພັກ ແຕ່ວ່າຊ່າງເພິ່ນມາຈັບພຽບຈັບລະດັບແລ້ວ ຖືວ່າພັກດຽວລວດເລີຍກໍໄດ້ເນາະ. ຄວາມຫ່າງຂອງເສົານີ້ 2 ແມັດທ່ານຜູ້ຊົມເນາະ 2 ແມັດ ບາງບ່ອນກໍຈະແມັດປາຍໆໜ້ອຍໜຶ່ງ ອີງຕາມສະຖານະການ ແບບວ່າມີຕົ້ນໄມ້ບໍ່ ມີຮາກໄມ້ເນາະ. ມື້ນີ້ໜ້າຈະໄດ້ຕັ້ງເສົາໃຫ້ແຂງແລ້ວ ມື້ອື່ນກໍໜ້າຈະເທຄານ ໜ້າຈະເຮັດເຫຼັກເທຄານ ແລ້ວກໍກໍ່ເລີຍ. ອັນນີ້ເພິ່ນໄລ່ເປັນແມັດເດີທ່ານຜູ້ຊົມເນາະ ເກີນຕາລາງແມັດບໍ່ເນາະ ພາສາເມືອງໄທເອີ້ນ ແມັດໜຶ່ງນີ້ ແມັດໜຶ່ງ 500,000 ກີບທ່ານຜູ້ຊົມເນາະ ທັງໂບກ ທັງຈັບບົວ ທັງຈອດເຫຼັກໃສ່ເນາະ 500,000 ກີບກໍຕົກຢູ່ປະມານ 750 ບາດ ໃນເລດລາຄາ 1,000 ບາດຕໍ່ 670 ເນາະ. ເກີນຕາລາງແມັດບໍ່ ເຮັດຮັບໄປນະ 500,000 ກີບເພິ່ນເອົາ ຈາກເຮັດຕົວກ່ອນຕົວນີ້ນັ້ນ 450,000 ກໍໜ້າຈະປະມານ 400 ກວ່າບາດເນາະ ແຕ່ວ່າມາໄລ່ຕື່ມຕິດບົວຕິດຂອບມາຫຍັງນີ້ກະ ລາວກໍອັບຕື່ມເດ້ ຕົວນີ້ເປັນ 500,000 ກໍ 750 ບາດເນາະ ບ່າວຈ້ອຍລອງໄລ່ເບິ່ງ. ພໍດີງາມ ຫ່າງ 2 ແມັດ 2 ແມັດ. ໃຊ້ເສົາຈັກຕົ້ນ ນັບໄວ້ຢູ່ບໍ່ແຖວນີ້? 10 ປາຍເນາະ ມີຮາກໄມ້ເດ້ເນາະ. ໂອ້ ສຽມເຂົ້າໄດ້ເລື່ອງຢູ່ດອກ ສຽມເຂົ້າ. ດິນກໍອ່ອນແດ່ ດິນຍັງເປັນໜ້າຝົນ. ດ້ານຫຼັງນີ້ແມ່ນເຂົາພໍ່ນ້ອງຕຸ່ນເຮັດເອງນະທ່ານຜູ້ຊົມເນາະ. ເຮັດກັບນ້າບ່າວເພິ່ນໃສ່ຕາໜ່າງເອົາ. ຖືກຕ້ອງແລ້ວ ເຂດນີ້ບໍ່ເຮັດອັນນັ້ນກໍໄດ້. ເຮັດແບບນີ້ແຫຼະງາມແລ້ວ. ເພິ່ນເຮັດເອົາເອງອ້ອມສວນໄປພຸ້ນເລີຍ. ຖືວ່າແບບນີ້ແຫຼະ ເພາະວ່າມັນເປັນແດນຕໍ່ແດນຂອງເຂົາເຈົ້າແດ່. ແຕ່ມັນກໍຍັງບໍ່ຢາກນັ້ນເນາະ. ຖືວ່າໂອເຄແຫຼະ ງາມກວ່າພໍ່ແມ່ມີເຮັດເນາະ. ມັນກະຫົວເສົາກັບຫຼຸດລື່ນກັນເລັກນ້ອຍ. ເພິ່ນໃສ່ອ້ອມໝົດແລ້ວຕອນນັ້ນ ເພາະວ່າມັນເປັນແດນປູກຜັກປູກສວນນະ ບໍ່ເຮັດອັນນັ້ນຫຼາຍກໍໄດ້. ໂຕນີ້ມັນພໍດີເປົ້າສາຍຕາຄົນໄປມາວ່າຊັ້ນຊະ. ອະນາຄົດຂ້າງໜ້ານີ້ ຈອດເຫຼັກລົງມານີ້ ຈອດຫຼັງຄາມັນໄດ້ໝົດເດ້ນີ້ ເຮັດເປັນບ່ອນຈອດລົດຈອດລາງ ຕໍ່ຈາກໂຕນີ້ຂຶ້ນໄປເລີຍ. ຕໍ່ຈາກເສົາ ເອົາເຫຼັກຕໍ່ຂຶ້ນໄປ ເຊື່ອມເຫຼັກຕໍ່ເສົາອັນນີ້ຂຶ້ນໄປນີ້ເປັນ ບໍ່ຈ່ອຍເຫັນເຮືອນເຂົາເຮັດ ເຂົາມຸງແຊັກລົງມານີ້ ແຊັກຕັ້ງເສົານີ້ ຖືວ່າບໍ່ເສຍພື້ນທີ່ເລີຍ. ເປັນໂກດັງເກັບຂອງກໍໄດ້ ເປັນບ່ອນຈອດລົດກໍໄດ້ ແລ້ວກໍຈອດເຫຼັກ. ບາງຄົນມີລົດໃຫຍ່ ເຂົາເຈົ້າກໍຂີ່ລົດໃຫຍ່ເຂົ້າໄປນີ້ ຈອດສອງສາມຄັນເລີຍເນາະ. ໄປເຫັນເຮືອນອັນໝູ່ເຈົ້າຂອງດອກ ເຮັດແບບນີ້ທ່ານຜູ້ຊົມ. ອັນນີ້ເຫຼັກ ເຫຼັກນີ້ບໍ່ຈ່ອຍສັ່ງມາເພື່ອວ່າຊິເຮັດທັງ ແບບວ່າບາງເທື່ອກໍ່ບລັອກຂຶ້ນຫັ້ນນະ ແຕ່ວ່າເພິ່ນບໍ່ໄດ້ເຮັດແບບນັ້ນ ກໍຖືວ່າໜ້າຈະເຫຼືອຫຼາຍຢູ່. ແຕ່ວ່າເຫຼືອກໍບໍ່ເສຍຫາຍດອກ ໄວ້ພາຍພາກໜ້າມີແຜນເຮັດນັ້ນເຮັດນີ້ອີກ. ສະບາຍດີນ້ອງຕຸນ. ສະບາຍດີເດີ. ພໍ້ກັນຄືເກົ່າເນາະ ປະມານທິດໜຶ່ງເນາະ ຫຼັງຈາກແລ້ວ ກວ່າບໍ່ ຫຼັງຈາກແລ້ວກຳແພງໂຕນີ້ ບັດນີ້ມາເຮັດໂຕນີ້ຕໍ່. ຫຍັບໆ ພີ້ໜ້ອຍໜຶ່ງ ຫຍັບພີ້ໜ້ອຍໜຶ່ງ. ປາໂຕ ເສົາລຽງກັນງາມຂະໜາດບາດນີ້. ຕອນແລກວ່າຊິເຮັດຄົນລະພັກ ແຕ່ວ່າຊ່າງເພິ່ນມາເບິ່ງແລ້ວ ວ່າເຮັດແລວດຽວກັນໄດ້ ລົງຕົວຈິງ. ຕອນແລກລະເບິ່ງຊື່ໆ ເບິ່ງໃນຕາຊື່ໆ ລະຢ້ານມັນບໍ່ໄດ້. ບັດນີ້ມາແທກຕົວຈິງລະໂອເຄໄດ້ເນາະ. ເພິ່ນກໍເລີຍເຮັດແລວດຽວກັນເລີຍ ງາມແລ້ວບາດນີ້ ມັນຕ້ອງງາມແລ້ວ. ໝູ່ກ້ອນແນມເບິ່ງນີ້ ນີ້ ພຽງຫົວຈຶດເລີຍ. ເອົາຂອງສູງ ສູງກວ່າບໍ່ຈັກເສົານີ້ ເອົາໄປຢືນເບິ່ງ. ເສົາສູງກວ່າບໍ່? ຫຼືຕູ້ໄປຢືນບົນໂດດຫັ້ນເນາະ. ແມ່ນແຫຼະ. ອັນນີ້ພັດໃຜສູງກວ່າ ເສົາແລ້ວເນາະ. ສ່ຳກັນ ສ່ຳກັນ. ສ່ຳກັນບໍ່? ເອີ ສ່ຳກັນ. ໂອ້ຍ ຄືກໍສູງຢູ່ເດ້ເນາະ. ໂອ້ ແຕ່ເບິ່ງຊ່າງເພິ່ນເຮັດໄດ້ບໍ່? ແຖວນີ້ກໍ ໝ່ອງນີ້ຢາກຄາກະຕໍໜ້ອຍໜຶ່ງເນາະ ດຽວເພິ່ນຂຸດເອົາ. ເຮົາເບິ່ງໄກໆກໍໄດ້ ເຮົາບໍ່ເຂົ້າໄປໃກ້ເພິ່ນກໍໄດ້ ແຖວໆນີ້ແຫຼະ. ຮຽບຮ້ອຍ. ເສົາ ງາມແລ້ວບາດນີ້. ມື້ນີ້ຕັ້ງເສົາ ມື້ອື່ນເພິ່ນກໍຈະມາເທຄານ ເທຄານແລ້ວກໍກໍ່. ໃຊ້ເວລາກໍ່ນີ້ກໍຄືຊິປູກອີກດົນເຕີບຢູ່ເນາະ. 2 ທິດພຸ້ນລະ ຄັນຟ້າຝົນບໍ່ຕົກນີ້ 3 ທິດ ເອີຍ 3 ທິດ ຄັນ 2 ທິດ ຄັນຟ້າຝົນຕົກນີ້ ໂອ້ ມັນຕົກດີແບບມື້ນີ້ນີ້ ບໍ່ຢາກປານໃດແລ້ວ. ແມ່ນ ຕົກແຮງເຕີບໄດ໋ກີ້ນີ້ເນາະ. ແມ່ນໆໆ. ອັນນີ້ກໍຍັງຕົກ ຍັບຢູ່. ຊ່ວງທິດກ່ອນອ້າຍໄປລົງມາກໍຕົກບໍ່? ຍັບມາພີ້ນະ. ຕົກແບບບໍ່ໄດ້ຄໍ ບໍ່ໄດ້ແຮງສ່ຳນາ. ເອີ ມັນມານຳອ້າຍລົງມານີ້ຊະເນາະ. ແມ່ນ ແມ່ນ ກໍຕົກຢູ່ ບາງທີກໍຕົກຕອນເຊົ້າບໍ ຫຼືໄປຕົກຕອນແລງ ກໍມີຕົກຄືກັນ ແຕ່ວ່າຊິບໍ່ໄດ້ຄ່ອຍຕົກດຸ ແລ້ວກໍຕົກບໍ່ແຮງຄືມື້ນີ້ຫັ້ນລະ ແປັບດຽວມັນກໍເຊົາ ນີ້ກໍແປັບດຽວກໍແຮງເຕີບເນາະ. ເພິ່ນເຮັດໂຕນີ້ກໍຊິເຮັດແບບຄືທາງໜ້າໝົດເລີຍ. ໂດຍ. ໂຕນີ້ເພິ່ນອັບລາຄາຂຶ້ນເປັນແມັດໜຶ່ງ 500,000 ກີບ. ຈະແພງຂຶ້ນກວ່າຫັ້ນໜ້ອຍໜຶ່ງ ແພງຂຶ້ນ 50 ພັນ ເພາະວ່າເຮົາໄດ້ມາ ເຮົາໄດ້ຂອບໜ້າຂອບຫຼັງ ກໍຄືລາວເວົ້າວ່າຊຸດກ່ອນຢາກຫຼຸບ ເພາະວ່າໄປມາຢາກຄືຊ່າງເກົ່າ ຊ່າງເກົ່າທີ່ເຮົາຕິດຕໍ່ຫາກໍຊິແມັດ 500,000 ຄືກັນ. ມັນສອງໜ້າງານເດ້ ເຂົາເຈົ້າວ່າ ຖ້າປູນກໍປູນໝົດເລີຍ ເຫຼັກກໍເຫຼັກໝົດເລີຍແຫຼະ ມັນຈະງ່າຍກວ່າເນາະ. ອັນນີ້ກໍການຕໍ່ລອງລາຄາກໍ ອ້າຍກໍໄດ້ຖ່າຍບັນທຶກ ຂໍ້ຄວາມສຽງລົມກັບລາວ ສົ່ງໃຫ້ຜູ້ໃຫຍ່ເພິ່ນຟັງນຳແລ້ວ. ລາວກໍເວົ້າຕົວຈິງເນາະ. ເອົາ ເທົ່າໃດກໍຕາມເຮັດໃຫ້ງາມ. ໂຕນີ້ 30 ແມັດກໍຕົກຢູ່ປະມານ 15 ລ້ານກີບພຸ້ນແຫຼະ. 15 ລ້ານກີບນີ້ຕົກເທົ່າໃດເນາະ? ປະມານ 50,000 30 ລ້ານເນາະ. 50,000 30 ລ້ານກໍໜ້າຈະເປັນ 25,000. ໂດຍ ໄລ່ໄປ ກໍມັນຕົກຢູ່ 30 ແມັດກວ່າໆພຸ້ນໃດ໋. ກໍເວົ້າໃຫ້ເພິ່ນວ່າໃຫ້ເພິ່ນຫຼຸດແດ່ເດີວ່າ. ສະເພາະເຮັດຂາຍນີ້ແຫຼະເນາະ. ສະເພາະຄ່າສ້າງ ຄ່າສ້າງນັ້ນ 30 ລ້ານກີບແລ້ວ ເອີຍ 15 ລ້ານກີບແລ້ວ. ຖ້າວ່າໄປອ້ອມໝົດເຮືອນນີ້ ໂອ້ ຕາຍ. ແລ້ວກະຄ່າອຸປະກອນນີ້ອ້າຍຊື້ມາກະຕົກຢູ່ 4 ລ້ານປາຍເດ້ ຊື້ມາງວດນີ້ 4 ລ້ານປາຍ. ມັນໜັກນຳຄ່າສ້າງ ຄ່າສ້າງວ່າ ບັກຫຼາຍໆໜຶ່ງເນາະ. 4 ລ້ານປາຍ 5 ລ້ານປາຍແລ້ວ ທັງຊາຍເດ້. ຕົກ 5-6 ລ້ານພຸ້ນລະ ຊາຍ. ຊາຍກໍມາໄວ້ທາງນີ້ເນາະ. ແມ່ນ ທາງນັ້ນບໍ່ມີບ່ອນຖອກເດ້ເພິ່ນວ່າ. ເຂົ້າ ອໍ ເອີ ມາໄດ້ ແຕ່ວ່າບໍ່ມີບ່ອນຖອກ. ອໍ ບໍ່ ກໍຢ້ານວ່າເພິ່ນບໍ່ໃຫ້ເຂົ້າທາງນີ້ນະ. ກໍບໍ່ໃຫ້ຫັ້ນແຫຼະ ແຕ່ວ່າເຮັດຈັ່ງໃດເຮົາເຂົ້າມານີ້ ຂໍອີກເນາະ. ກໍໄປຂໍອີກ ເພາະວ່າເຮົາກໍຖົມທາງໃຫ້ເພິ່ນຈົນໝົດ ຈົນຄືແບບສ່ຳເກົ່າທາງຫັ້ນເລີຍ. ແລກປ່ຽນກັນເນາະ. ແມ່ນ ດີແຕ່ອ້າຍເພິ່ນມາແຕ່ສະຫວັນ. ໂອ້ ລາວມາມື້ນີ້ຕອນແລງ ມື້ອື່ນເຊົ້າມາລາວກໍຈັດການໃຫ້ເລີຍ. ໃກ້ຊິແລ້ວແລ້ວ ເພິ່ນຕັ້ງເສົາ ເພິ່ນຕັ້ງເສົາແລ້ວກໍປະໄວ້ແລ້ວ ມື້ນີ້ມື້ອື່ນມາດັດເຫຼັກ. ໂອ້ ບາງເທື່ອແຮງເດ້ ບາງທີເພິ່ນຕັດເຫຼັກຂາດ. ແມ່ນແຫຼະ ມາ ຄືວ່າທາງນີ້ ທາງພໍ່ນ້ອງຕຸນເຮັດກ່ອນແລ້ວເນາະ. ໂອ້ ແລ້ວກ່ອນບ່າວຈ້ອຍອີກເນາະ ໄວອີ່ຫຼີ. ໂອ້ ເຮົາລະອາຍເພິ່ນເດ້ເນາະ ເພິ່ນເຮັດແລ້ວກ່ອນແລ້ວ. ເອີ ເພິ່ນນີ້ບໍ່ແມ່ນມືອາຊີບ ແຕ່ແລ້ວກ່ອນເຮົາ. ຈັກມື້ເພິ່ນເຮັດທາງຫຼັງນີ້? ສີ່ມື້ເຕັມພຸ້ນ. ໂອ້ ກໍພໍເບິ່ງໄດ໋ ເພິ່ນເຮັດໄດ໋ ກໍໄດ້ສ່ຳນີ້ລະ. ກໍໄດ້ສ່ຳໜ້າດິນເຮົາຫັ້ນແຫຼະເນາະ. ແມ່ນໆໆ ແລ້ວກໍເສົາກໍບໍ່ໄດ້ໜ້າກຽດເດ້. ນີ້ທ່ານຜູ້ຊົມ ບໍ່ໄດ້ໜ້າກຽດ ແບບວ່າມັນກໍບໍ່ໄດ້ສູງຕ່ຳກັນເກີນໄປເນາະ. ແບບຫົວໂພນມັນນັ້ນບໍ່ຕິເຂົາເຈົ້າແລ້ວ ເຂົາຂຸດບໍ່ໄດ້ແລ້ວບາດນັ້ນ. ເອົາ ຖ້າສົມມຸດວ່າເຮົາຂຸດຕ່ຳລົງ ມັນກໍມີງົວເພິ່ນໄດ້ທາງນັ້ນຫະ. ໂອ້ ມັນກໍກະໂດດອີກເນາະ. ແມ່ນ ມັນກໍກະໂດດອີກ. ຖືກຕ້ອງແລ້ວ. ກໍແມ່ນແຫຼະເນາະ ຖ້າວ່າເຮົາເຮັດຕ່ຳສ່ຳກັນໝົດ ມັນກໍ ບໍ່ ຊ່າງທີ່ເພິ່ນມາເຮັດ ເພິ່ນກໍເວົ້າຄືກັນວ່າ ເວລາມັນກໍຈະເປັນຜັກແລ້ວເຮີ້ຍ ເຮົາຊິໄປຂຸດລົງ ມັນກໍບໍ່ໄດ້ອີກ. ຂຸດລົງກໍບໍ່ໄດ້. ມັນກໍເປັນຜັກໃຜເປັນຜັກ ເພິ່ນເຮັດ 3-4 ມື້ເນາະ. ໂດຍ. ກໍໂອເຄແລ້ວ ໄດ້ເລື່ອງແລ້ວ ກໍງາມດີແລ້ວ ຖືກຕ້ອງແລ້ວ ທາງນີ້ເຮັດແບບນີ້ແຫຼະ ຖືກຕ້ອງແລ້ວ. ເຮັດເພາະວ່າຫົວເຮົາກໍເພແລ້ວເດ້. ອີກຢ່າງກໍປະຢັດພ້ອມ. ແມ່ນໆ ໂຕນີ້ເຮັດຫຼາຍມັນກໍສິ້ນເປືອງເດ້ ເຮັດ ແມ່ນ ເພາະວ່າມັນເປັນແດນຕໍ່ກັບຄົນອື່ນ ເຮົາເຮັດແບບນີ້ຖືກຕ້ອງແລ້ວ. ອີກຢ່າງກໍເປັນວົງປູກຜັກ ກໍຢາກໃຫ້ງາມກວ່ານີ້ກໍກໍ່ບລັອກຂຶ້ນໜ້ອຍໜຶ່ງ ສາມກ້ອນບໍ ແຕ່ວ່າມັນຕ້ອງໃຊ້ເວລາໃສ່ອັນນັ້ນນີ້ເນາະ. ໂອ້ ໄປກໍ່ນີ້ກໍຫຼາຍມື້ເຕີບແລ້ວ ກໍ່ນີ້ກໍ ແມ່ນ. ພໍດຶງໂຕນີ້ ເອີ ມັນງ່າຍແດ່ ດຶງໂຕນີ້. ງ່າຍແດ່ ດຶງ ແລ້ວກໍແລ້ວ ມີແຕ່ເຮົາຝັງເສົາແລ້ວກໍດຶງໄປຊື່ໆ ເພາະວ່າຄືອ້າຍເວົ້າຫັ້ນກະຊິຫຍຸ້ງຍາກອີກ. ແມ່ນ. ເພາະວ່າມັນ ຕ້ອງໄດ້ໃຊ້ຄານອີກ ບ່ອນຕໍ່ບ່ອນຫຍັງຈັກຜູ້ຫຼາຍໆ ໄປຂຸດຕໍຂຸດຮາກອີກ ກະທຶກລຶກນ້ອງອີກເນາະ. ແມ່ນ. ປັບໜ້າດິນອີກ. ເອີ ພໍດີແລ້ວ ເພິ່ນຊິເອົາຕົວອອກໄປກ່ອນ. ນັ້ນແຫຼະ ແຕ່ວ່າຄັນວ່າເວົ້າ ຄັນເຮັດແບບອ້າຍເວົ້ານີ້ ໂອ້ຍ ຫຼາຍມື້ຈັ່ງແລ້ວ. ແມ່ນ. ເປັນທິດຄືກັນ. ໂດຍ. ເອີ ຄັນເຮັດແບບອັນນີ້ ເຮັດແບບທຳມະດາ ທຳມະດາ. ແມ່ນ. ກະແບບນີ້ແຫຼະ ກະໂອເຄແລ້ວແບບນີ້ ເພາະວ່າອີກຢ່າງເຮົາກະແດນ ຕົວນັ້ນກະແດນຂອງເຂົາ. ແມ່ນ. ເອີ ກະແດນ ແດນຂອງເຂົາທາງນີ້ ຝັ່ງນັ້ນຝັ່ງນີ້ແດນຂອງເຂົາເບິດ. ຖືກແລ້ວ. ຢູ່ບ້ານນອກນີ້ໄດ້ຫົວຕາໜ່າງນີ້ກໍຖືວ່າ ເອີນະ ສົມບູນແລ້ວນະ. ສຸດຍອດແລ້ວອັນນີ້ກະ. ແມ່ນ. ເອີ ຈັກກໍແລ້ວຊື້ຕາໜ່າງມານີ້? ຫົກ ປະມານເຈັດກໍ. ນັ້ນ ສ່ຳນັ້ນແຫຼະ. ຫົກກໍກັບ 20 ໂລບໍ? ແມ່ນ ສ່ຳນັ້ນ. ຕິດເປັນໂລບໍ່? ຕິດເປັນ ໂລໜຶ່ງ ກໍໜຶ່ງມັນມີ 30 ໂລ. ຕິດກໍ ແມ່ນ ແລ້ວກໍເຫຼືອກໍໜຶ່ງນະ. ໂອ້ ເຫຼືອ 30 ໂລ. ເຮົາກໍຍັງບໍ່ໄດ້ຈອດແຕ່ວ່າຍັງຢູ່ຕົວນີ້. ມັນມີຢູ່ອ້າຍ ຢູ່ຫັ້ນມັນມີເປັນ ມີແລ້ວເນາະ. ແມ່ນ ມີແລ້ວ. ເພາະວ່າຢ້ານອັນນັ້ນກໍ ໂອ້ຍ ຍາກຫຍັງລະວະ ຕັດສວນຜັກແມ່ລາວເລີຍກໍໄດ້. ບໍ່ຍາກດອກ ມັນເຫຼືອ ມັນບໍ່ພໍຫັ້ນມັນຍາກ. ເອີ ມັນບໍ່ພໍແລ້ວມັນຍາກ ມັນເຫຼືອຫັ້ນ ມັນບໍ່ພໍແລ້ວມັນຍາກແລ້ວ ເຮົາໄດ້ວຸ່ນວາຍໄປຊື້ມາອີກ. ສົມມຸດວ່າຊື້ໜ້ອຍໜຶ່ງກໍເພິ່ນບໍ່ມາສົ່ງໃຫ້ ແລ້ວກໍຕ້ອງໄດ້ຫຍຸ້ງຍາກຫຼາຍເນາະ ເສຍເວລາ ມັນກໍຫຼາຍຢ່າງ. ຊື້ມາເພື່ອມັນກໍດີໄປ. ງາມແລ້ວ ງາມແລ້ວ ເພິ່ນເຮັດໃຫ້ກໍໂອເຄແລ້ວ ເຫັນດີນຳ ແລ້ວກໍໄວອີກ ປະຢັດເວລາ ປະຢັດງົບເຂົ້າໄປອີກ. ທີນີ້ກໍສະບາຍ ຫາຍຫ່ວງແລ້ວບາດນີ້ເນາະ. ໂດຍ. ແບ້ບໍ່ ສັດບໍ່. ແມ່ນ. ບໍ່ໄດ້ເຂົ້າແລ້ວບັດນີ້ ໂຕໝູໂຕນັ້ນກໍເຂົ້າບໍ່ໄດ້ແລ້ວເນາະ. ໂດຍ. ນອກຈາກໄກ່ຍັງເຂົ້າໄດ້ບໍ່ ໄກ່? ໄກ່ຫາ ນ້ອງຕູນວ່າໄກ່ນ້ອຍຫາເຂົ້າມາໄດ້ຢູ່. ໄດ້ຢູ່ໄກ່ນ້ອຍເນາະ. ບາງທີກໍໄດ້ຄືກັນ ເພາະວ່າເພິ່ນບິນເອົາເດ້. ໂອ້ ອັນນັ້ນກໍຈັບກິນແລ້ວ ຄັນມັນບິນມາກໍ ມັນດື້ເດ້ ເຮົາກໍຈັບກິນນັ້ນແຫຼະ. ບອກແລ້ວວ່າໄກ່ບິນເຂົ້າມາແລ້ວຈັບກິນເດີ ບັດນີ້ເພິ່ນກໍຕັດປີກນີ້. ເພິ່ນກໍຕັດໃຫ້. ສະບາຍແລ້ວບັດນີ້ ງົວຄວາຍກໍບໍ່ໄດ້ເຂົ້າມາຂີ້ແລ້ວ. ໂດຍ ມີແຕ່ງົວຜູ້ເຈົ້າເອງຫັ້ນແຫຼະ. ງົວຜູ້ເຈົ້າເອງ. ໂອ້ ຍັງບໍ່ແລ້ວ ຢ່າເວົ້າ ຍັງບໍ່ມີງົວເຂົ້າມາ ຍັງບໍ່ແລ້ວທາງນັ້ນເດ້. ຖ້າວ່າແລ້ວສົມບູນເລີຍກໍຊິບໍ່ມີເລີຍຫັ້ນແຫຼະ. ເນາະ ເນາະ ເນາະ. ຈ້າງໃຫ້ເຂົ້າມາກໍບໍ່ມີແລ້ວວ່າ. ງາມແລ້ວ ເພາະວ່າເຂົາອັດເບິດແລ້ວເດ້ເນາະ. ແມ່ນແລ້ວ ແມ່ນແລ້ວ. ຈັກໜ້ອຍກໍ ອ້າວ ປະມານ 2 ທິດແລ້ວນະ. ຮົ້ວເຮົານີ້ກໍພໍດີແລ້ວ ທັນບຸນຊ່ວງເຮືອບໍ່ເນາະ? ທັນບໍ່? ບຸນຊ່ວງເຮືອທັນ ບຸນຊ່ວງເຮືອເດືອນໜ້າພຸ້ນ. ໂອ້ ພໍໄດ້ງົບໄປອັນກິນບຸນຊ່ວງເຮືອແດ່ເນາະ. ບໍ່ ຊ່າງເພິ່ນດອກ ໝາຍເຖິງຊ່າງເພິ່ນດອກ. ຊ່າງເພິ່ນເຮົາມີຢູ່ແລ້ວເນາະ. ວຽກເພິ່ນບໍ່ໄດ້ຂາດມື. ນັ້ນແຫຼະ ເຂົາເຈົ້າກໍວຽກຫຼາຍ. ວຽກຫຼາຍ. ຊ່າງ ເຂົາຮັບເໝົາເປັນອາຊີບແລ້ວເດ້. ແມ່ນ. ຄືວ່າມື້ນີ້ອັບເດດອີກມື້ໜຶ່ງເນາະ ນ້ອງຕຸດເນາະ. ໂດຍ. ກະພາກັນຕັ້ງເສົາເຮັດຮົ້ວກຳແພງຄືເກົ່າເນາະ. ມື້ອື່ນກະຊ່າງເພິ່ນກະເຮັດດຳເນີນການຕໍ່ເລີຍ ເຮົາມອບວຽກມອບງານໃຫ້ແລ້ວກະມື້ໜ້າພຸ້ນແຫຼະ ກະຊິໄດ້ລົງມາອັບເດດອີກ. ອັນຍັງຂາດຕົກບົກຜ່ອງກໍວ່າກັນໄປ. ໂດຍ. ກໍຍັງຕະປູເດ້ ໂອ້ ຍັງຕະປູເດ້. ຕະປູ ດຽວຊິໄວ້ ເອົາເງິນໄວ້ໃຫ້ນ້ອງຕຸນຊື້ໃຫ້ ລືມ. ຕະປູຕອກແບບເດ້. ໂດຍ. ຕະປູແບບໃດ? ຕະປູຫ້າ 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 ພໍດີງາມ. ຊື້ມາຈັກຫຼາຍໂລຢູ່ດອກ ເພື່ອມັນຕອກ ເພື່ອຕອກນະ. ແມ່ນລະ ໄມ້ໂກຟາ. ໂກຟາ ກໍໂອເຄແລ້ວບັດນີ້ເນາະ ເຮົາມີແລ້ວ. ແມ່ນແຫຼະ ຢູ່ໃນກໍຍັງມີແລ້ວບໍ່ແປ້ນນະ? ຢູ່ໃນບໍ່? ເອົາອອກມາແລ້ວບໍ່? ເອົາອອກມາແຕ່ ຈະບອກ ຫຼືວ່າຍັງມີບໍ່? ຈັ່ງວ່າ ເອົາອອກປູນກໍໄດ້ຢູ່ສອງສາມແຜ່ນນີ້ແຫຼະ. ໂອ້ ກໍສ່ຳນັ້ນ. ສອງປູນແລ້ວກໍຫຼາຍເຕີບຢູ່. ໂອເຄ ໂອເຄ. ໂດຍ. ເອົາ ຄລິບວິດີໂອນີ້ເຮົາກໍຈະຂໍຈົບໄວ້ສ່ຳນີ້ກ່ອນເນາະ. ມື້ນີ້ກໍມາອັບເດດໃຫ້ທ່ານຜູ້ຊົມ ແລ້ວກໍໃຫ້ຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງເນາະ. ເຮົາກໍມາສົ່ງງານເພິ່ນພ້ອມ ກໍຄອຍອັບເດດເທື່ອລະໜ້າງານ ໜ້າງານ ແຕ່ລະມື້ ແຕ່ລະມື້ເນາະ. ແມ່ນ. ຢ່າຟ້າວເບື່ອກັນເດີ. ເອົ້າ ຊິເບື່ອໄດ້ເນາະ ຫາກດົນແລ້ວບໍ່ໄດ້ມາ ເປັນທິດສອງທິດແລ້ວເນາະ ເວົ້າໄປ. ເຫັນໜ້ານ້ອງຕຸນຕະຫຼອດ ກໍຢ່າຟ້າວເບື່ອກັນເດີ. ໂອ້ FC ນ້ອງຕຸນກໍແຮງຫຼາຍ ເພິ່ນແຮງຖາມຫາຢູ່ເນາະ. ໂອ້ ໂອເຄ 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 ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ເຮົາຈົບແຕ່ຄລິບ ແຕ່ວ່າວຽກເຮົາຍັງທັນໄດ້ເມືອດອກ. ແມ່ນ. ຈົບ EP ໄວ້ນີ້ກໍ ໄວ້ສ່ຳນີ້ກ່ອນ.